ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນທຸກຄົນ. ມື້ນີ້ຂ້າພະເຈົ້າຊິມາສອນ ຫຼືວ່າຊິມາສາທິດວິທີເຮັດນ້ຳມັກຈຸລິນຊີສັງເຄາະແສງ ໂດຍບໍ່ໃຊ້ຫົວເຊື້ອ, ໂດຍຊິມີໄຂ່, ນ້ຳປາ, ແປ້ງນົວ. ກ່ອນອື່ນເຮົາຕ້ອງທອດໄຂ່ລົງ. ໂດຍຂ້າພະເຈົ້າຈະບໍ່ໃຊ້ເປືອກໄຂ່, ແປ້ງນົວໜຶ່ງບ່ວງ, ນ້ຳປາໜຶ່ງບ່ວງ, ຫຼັງຈາກນັ້ນຄົນໃຫ້ເຂົ້າກັນ. ຫຼັງຈາກເຮົາປະສົມເຂົ້າກັນແລ້ວ, ເຮົາກໍເອົາມາເຂົ້າອັນກະຕຸກນ້ຳທີ່ເຮົາຕຽມໄວ້ເນາະ, ເປັນນ້ຳທຳມະຊາດ. ເປີດຝາ ແລ້ວກໍເທາະໜຶ່ງບ່ວງ. ແລ້ວກໍເອົາໄວ້. ຫຼັງຈາກຕັກເຂົ້າໃນກະຕິກນ້ຳທີ່ເຮົາກຽມໄວ້, ຫຼັງຈາກເຮົາສ້າງສ່ວນປະສົມເຂົ້າກັບນ້ຳແລ້ວ, ເຮົາເອົາໄປປະຕາກແດດໄວ້ປະມານ 7 ວັນ, ເຮົາຈະເຫັນຜົນແດງ. ສຳລັບວິທີ ຫຼືວ່າຂັ້ນຕອນເຮັດຂອງຂ້າພະເຈົ້າຈົບພຽງເທົ່ານີ້.